ທັກທາຍພີ່ນ້ອງ FC ເບິດທຸກທ່ານເດີ. ຄລິບນີ້ເປັນຄລິບພິເສດເນາະ ເພາະວ່າເຮົາຈະຈັດໂປຣພິເສດກັບລົດຄັນນີ້ເນາະ ຕ້ອນຮັບປີໃໝ່ເດີພີ່ນ້ອງເດີ. ພິເສດແນວໃດຕ້ອງເບິ່ງໃຫ້ມັນເບິດຄລິບເດີພີ່ນ້ອງເດີ. ທ້າຍແລ້ວມັນຊິມີໂປ ໂປແນວໃດຕ້ອງເບິ່ງເນາະ. ເບິ່ງລາຍລະອຽດລົດກ່ອນເນາະ. ຕອນນີ້ເປັນເວັບຮ້ອຍເດີພີ່ນ້ອງເດີ ເວັບຮ້ອຍ ເອກະສານມີຄົບຢູ່ແລ້ວເນາະ. ນີ້ມັນຢາກອັນນີ້ໜ້ອຍໜຶ່ງ ມັນຢາກເຊົາໜ້ອຍໜຶ່ງ ວ່າມັນຖືກແດດເນາະ ຕາມພາສາລົດມືສອງ. ເປັນປ້າຍສະຫວັນນະເຂດເດີ ປ້າຍສະຫວັນນະເຂດເນາະ. ລົດບໍ່ທັນໄດ້ລ້າງ ມັນລ້າງແລ້ວມັນຊິໃສກວ່ານີ້ເນາະ. ມາຣີວິວໃຫ້ເບິ່ງກ່ອນເນາະ ມາຟັງສຽງ ເບິ່ງຟືນໄຟທາງພີ້. ເອົາເນາະ ຟັງສຽງໄປແລ້ວ ຖືວ່າຈັກນີ້ແມ່ນໂຄດນິ້ມເລີຍເນາະ. ໃຜສົນໃຈກໍທັກທາຍເດີພີ່ນ້ອງເດີ ລົດຢູ່ປາກເຊຄືເກົ່າເນາະ. ພິເສດຢູ່ບ່ອນວ່າ ຄລິບນີ້ເຮົາຈະມີແຖມເດີ ເຮົາຈະມີແຖມເນາະ. ແຖມຫຍັງ? ນີ້ນ້ຳມັນ 2 ລິດເນາະ ຕຸກນີ້ແມ່ນ 2 ລິດໂລດ ເຮົາຈັດໃຫ້ພິເສດເລີຍເນາະ. ໃນຖັງນີ້ກໍມີແລ້ວ ໃສ່ນີ້ແມ່ນລົ້ນເນາະ ລົ້ນຖັງແນ່ນອນ. ນ້ຳມັນ 2 ລິດ ຈັດໃຫ້ເຕັມໆເລີຍເນາະ. ແລ້ວນອກຈາກນັ້ນ ຖ້າມີຊຸດຫຍັງ ເຂົາເອີ້ນຫຍັງ? ຮາວາຍ ຮາວາຍ ຊຸດດິນປີໃໝ່ ຊຸດດິນປີໃໝ່ເນາະ. ໝາຍຄວາມວ່າມັນຈະມີຊຸດໜຶ່ງ ມີເທິງສົ້ງ ແລ້ວກະເສື້ອເນາະ ຈັດໃຫ້ພິເສດເລີຍເນາະ. ເປັນທາງໜ້າມານີ້ ໃນ ໂອ້ຍ ງາມໆ ສຳລັບລົດຄັນນີ້ເນາະ ຈັດໃຫ້ພິເສດ ມີແຖມສອງເດີພີ່ນ້ອງເດີ. ໃຜສົນໃຈກໍທັກທາຍເດີພີ່ນ້ອງເດີ ລົດຢູ່ປາກເຊ ຄລີນິກເຊໂດນເນາະ. ລາຍລະອຽດກ່ຽວກັບລາຄາຫຼັງໄມເນາະ. ແລ້ວຢ່າລືມຄລິບນີ້ ຝາກກົດຕິດຕາມ ກົດແຊເດີພີ່ນ້ອງເດີ. ແລ້ວເຮົາສວຍໂອກາດເນາະ ຂໍອວຍໄຊໃຫ້ພອນ FC ເບິດທຸກທ່ານເນາະ ທີ່ຕິດຕາມເຮົາມາໄລຍະຫຼາຍໆປີ ຫຼືວ່າຄວາມຕິດຕາມກະຢ່າເນາະ. ແລ້ວກໍຜູ້ໃດເຫັນຄລິບນີ້ ຝາກກົດໄລກົດແຊຢ່າລືມເດີ ແລະ ຝາກອວຍໄຊໃຫ້ພອນປີໃໝ່ ຈົ່ງມີແຕ່ຄວາມສຸກກາຍສະບາຍໃຈເດີພີ່ນ້ອງເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມດັ່ງໃຈໝາຍເນາະ. ເອົາ ຂໍຂອບໃຈຫຼາຍໆ.